ເຮັດຫຍັງນະ? ຂົ້ວກະປອມລູກ. ຂົ້ວກະປອມ. ໂດຍ ສະບາຍດີ. ໂດຍ ສະບາຍດີແມ່. ໂດຍ ໂດຍ ໂດຍ. ເຮັດແລ້ວລະບໍ່ນີ້? ແລ້ວແລ້ວ. ຊິເຮັດແນວໃດບາດນີ້? ຊິຂົ້ວນະ. ຊິຂົ້ວບາດນີ້. ຊິຂົ້ວ. ເອົາ ມັນຍັງບໍ່ທັນສຸກບໍ່? ຊິຜັກຊິຫຍ້າຫັ້ນແຫຼະ. ບໍ່ແມ່ນກ້ອຍບໍ່? ບໍ່ ກ້ອຍແລ້ວມື້ວານນະລູກ. ຂົ້ວເອົາບາດນີ້. ຂົ້ວເອົາ. ຂົ້ວກະປອມ. ກະປອມມາແຕ່ໃສ? ຈະໝ່ຳຈະມີແຫຼະໄປຫານັ້ນນະ. ຈະໝ່ຳຈະມີໄປຫາບໍ່? ຂາຍໄດ້ ໄດ້ຫຼາຍຂາຍແລ້ວ ໄດ້ເທື່ອລະ 20 ພັນເທົ່ານັ້ນ. ບໍ່? ເພິ່ນເຮັດຄລິບເປັນເສົານັ້ນ. ໄປໂຮງຮຽນນັ້ນແຫຼະ ເທື່ອລະ 10 ພັນ ມື້ເທື່ອກໍໄດ້. ບໍ່? ແຕ່ລະຄົນລະຄົນຫັ້ນນະ ຜູ້ໜຶ່ງຜູ້ໜຶ່ງຫັ້ນ. ຫາກະປອມໄປຂາຍບໍ່? ໂດຍ ຫາກະປອມໄປຂາຍ. ມັນໄປຫາຢູ່ແຖວໃດ? ແຖວນີ້ແຫຼະ ຫົວນີ້ແຫຼະ. ມືດເນາະ. ມືດແລ້ວນີ້ເນາະ. ອອກນອກພີ້ແລ້ວບາດນີ້. ໂອ້ໂທ້ ມືດ ມາຄ່ຳມື້ນີ້ພີ່ນ້ອງເອີຍເນາະ. ຄ່ຳ ຄ່ຳ. ໂທ້ ລູກມາແຕ່ທາງໃດ ຄືວ່າຄ່ຳ ມາແຕ່ບ້ານບໍ່ ຫຼືວ່າມາແຕ່ທາງອື່ນຊີ້ບໍ່? ມາແຕ່ທາງອື່ນນັ້ນແຫຼ້ວ. ໂອ້ ເລີຍວ່າແວະມາຫາກ່ອນ. ຄືມີນ້ຳມີຫຍັງມານີ້ ໃຜມາ? ນ້ຳລຳບາກນ້ຳເດີແມ່ເດີ. ຮະ? ໃສ່ 7-8 ມື້ພຸ້ນນ້ຳມັນນະ. ເອົາ ຄືວ່າຈັ່ງຊັ້ນ? ນ້ຳບົກ ຊະວ່າເປັນແນວນີ້. ນ້ຳບົກ? ນ້ຳບົກແບບບົກລົງລຸ່ມພຸ້ນນະ. ແຕ່ວ່າແມ່ອີ່ໄວ້ນະ ບໍ່ຫັນໃສ່ຢາງບໍ່ເທິງລູກເອີຍ ບໍ່ຢາກເວົ້າ ເຂົາເຮັດຊົ່ວຄາວໃຫ້. ບໍ່ ລູກຖາມວ່າ ຄືມີນ້ຳມາຕັ້ງໄວ້ນີ້ ໃຜມາຫວາ? ສ່ຽວດວງ. ນັ້ນແຫຼະ ແມ່ມີ ແມ່ນາງ. ເອົາເພິ່ນມາຫຼິ້ນນຳບໍ່? ມາຫຼິ້ນນຳເດ້ ເບິ່ງນີ້ລະບໍ່ນີ້. ມັນເປັນຫຍັງແມ່? ເອົາອັນນີ້ອີ່ໄວ້ນີ້ ເອົານີ້ຕະໜັງນີ້ລະບໍ່ນີ້. ມັນເປັນຫຍັງນະ? ມັນເຊືອກກໍບໍ່ເທິງແລ້ວ ທີ່ເຊືອກທີ່ບາງກອກເມື່ອກ່ອນນະ ທີ່ວ່າລູກເຮັດໃຫ້ ທີ່ວ່າຊ່າງລົດເຮັດໃຫ້ເດ້. ມັນບົກ ນ້ຳບົກແລ້ວບໍ່ເທິງ ໃສ່ໄຟໃນຕົວດຳກໍເອົາລົງໄປພຸ້ນໝົດແລ້ວ ກໍຍັງບໍ່ເທິງ ແລ້ວກໍເອົາໃສ່ຕົວນີ້ນີ້ ທີ່ວ່າມັນເຫຼືອຕອນນັ້ນ. ຕໍ່ອີກບໍ່ນີ້? ຕໍ່ອີກ. ມັນໃຊ້ໄດ້ແລ້ວບໍ່? ໃຊ້ກໍໄດ້ແຕ່ຊ່ຳນັ້ນແຫຼະ. ມັນເປັນຈັ່ງໃດ? ເທິງເພື່ອຊິຂຶ້ນ ເພາະວ່າມັນຍັງ ນ້ຳມັນເບິດບໍ່? ນ້ຳຫັ້ນ ລາວວ່າມັນບໍ່ໄດ້ໝົດປານໃດ ວ່າມັນຊິໝົດຫັ້ນນະ ແຕ່ວ່າມັນບົກລົງເດ້ ມັນບົກຫັ້ນນະ ນ້ຳບົກຫັ້ນນະ ເອົາຂຶ້ນແບບວ່າ ມັນຊ່ວງໜ້າແລ້ງ. ໂດຍ ຊ່ວງໜ້າແລ້ງແຮງແດ່ ບັດນີ້ນ້ຳມັນກໍເລີຍອອກບໍ່ທັນ. ແມ່ນ ປະມານນັ້ນແຫຼະ. ເວລາເຮົາເປີດນະ ມັນອອກບໍ່ທັນນະ ມັນຂາດຕອນ. ໂດຍ ຊິບໍ່? ແບບນັ້ນ ໃຈ ຂອບຄຸນເດີ ຄຸນສອງຊຸດ. ພໍໄດ້ກິນມື້ແລງ. ຂອບຄຸນແມ່ເດີ ມັນເລີ່ມຄ່ຳແລ້ວພີ່ນ້ອງເອີຍເນາະ. ບໍ່ແຊງກໍບໍ່ມີຫຍັງ ມື້ນີ້ກໍມາຢ້ຽມມາຢາມ ແລ້ວກໍຊື້ເຂົ້າປຸ້ນສອງຊຸດ ແລ້ວກໍກັບນີ້ໄດ້ຊິເອົາເງິນໃຫ້ໄດ້ໄໝເດີ. ໂດຍ ບໍ່ໄດ້ຕິດຖົງຕິດໄທໄວ້ເດີ. ຂອບໃຈຫຼາຍໆ ບໍ່ແຊງເອີຍ ໃຫ້ຢູ່ດີມີແຮງເດີ. ເອົາ ພີ່ນ້ອງ ຕອນນີ້ກໍຢູ່ພະທາດພີ່ຮັງເນາະ ກຳລັງຊິມຸ່ງໜ້າເຂົ້າໄປບ້ານໂພນສິມ ພີ່ນ້ອງເອີຍ. ກຳລັງຊິເຂົ້າ ແມ່ຄ້າຂາຍເຂົ້າປຸ້ນເນາະ. ເອົາ ພີ່ນ້ອງເນາະ ຢູ່ບ້ານທ່າຫີນຮັງເດີ ຕອນນີ້ເດີພີ່ນ້ອງ ຕອນບັນຍາກາດຍາມແລງໆເນາະ. ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍ. ຕອນນີ້ກຳລັງໄປບ້ານໂພນສິມ ຈະໄປຫາແມ່ອຸສາກ່ອນ ພີ່ນ້ອງເອີຍ. ພໍດີແວະຊື້ເຂົ້າປຸ້ນມື້ກີ້ນີ້ ແວະຊື້ເຂົ້າປຸ້ນສອງຊຸດພີ່ນ້ອງເອີຍ. ໄປຕ້ອນລາວກ່ອນເນາະ. ໄປ ຄຸ້ນໆ ຄືຈັ່ງລົດຕູ້ສິດເນາະ ຄຸ້ນໆ ພີ່ນ້ອງເອີຍ. ບໍ່ກ້າທັກເພິ່ນກິນ ຢ້ານວ່າໂຕນັ້ນມັນບໍ່ຄືກັນ. ຕອນແລງລົດກໍຈະຫຼາຍແດ່ເດີພີ່ນ້ອງເດີເນາະ. ໄປ ເຮົາເຂົ້າໄປບ້ານໂພນສິມ ລົດກໍຫຼາຍດີພີ່ນ້ອງ. ໂອ້ຍ ໄປນຳຫຼາຍໆ. ໄປພີ່ນ້ອງເອີຍເນາະ. ເອົາ ມື້ນີ້ກໍຈະເດີນທາງໄປຫາແມ່ອຸສາກ່ອນ ໄປຢ້ຽມໄປຢາມເພິ່ນກ່ອນ. ພໍດີແວະຊື້ເຂົ້າປຸ້ນໄປຕ້ອນເພິ່ນ ພີ່ນ້ອງເອີຍ ສອງຊຸດເນາະ. ກັບບໍ່ແສນຊື້ໄຂ່ກິນແດ່ມື້ກີ້ນີ້ ຫິວເຂົ້າ ອອກມາກໍກິນເຂົ້າແລ້ວ ແຕ່ວ່າຫິວອີກ ພີ່ນ້ອງເອີຍເນາະ ກໍເລີຍແວະຊື້ກິນໄຂ່ນຳແດ່. ປົກກະຕິກໍກິນໄຂ່ບໍ່ໄດ້ເດ້ ພີ່ນ້ອງເອີຍເນາະ ມັນຜິດຫູເນາະ. ຈັກຊິວ່າຈັ່ງໃດເດ້ພີ່ນ້ອງເອີຍ. ບບວ່າມັນອົດບໍ່ໄດ້ຊີ້ນະ. ຫູມັນເປັນ ຊິເວົ້າແນວໃດເດ້ພີ່ນ້ອງເອີຍ ວ່າຊັ້ນ. ອັນນີ້ກໍບໍ່ເຄີຍ ກໍເຄີຍເວົ້າຢູ່ເນາະ ນຳບາງຊ່ອງ ແບບວ່າ ເຄີຍເວົ້າຢູ່ ແບບວ່າມັນໃນບາງຄລິບຊີ້ນະ. ຫຼາຍທ່ານກໍຊິຄິດວ່າເວົ້າຫຍອກເວົ້າຫົວກັນໄປພີ່ນ້ອງເອີຍ. ອັນວ່າຊັ້ນນະ ມັນ ອັນຫູເບື້ອງໜຶ່ງຫັ້ນນະ ມັນບໍ່ໄດ້ຍິນ. ເວົ້າເລື່ອງກິນໄຂ່ ແລ້ວກໍເລີຍເວົ້າເລື່ອງຫູມາເລີຍເນາະ. ກິນໄຂ່ບໍ່ໄດ້ ກິນໄຂ່ແລ້ວມັນກໍເປັນ ບໍ່ຂໍອະນຸຍາດນຳເລີຍພີ່ນ້ອງ ມັນເປັນໜອງເນາະ ມັນເປັນໜອງອອກມາ ແລ້ວກໍຕ້ອງໄດ້ຢອດຢາຕະຫຼອດນະ. ມັນຕ້ອງໄດ້ຢອດຢາ ກິນແລ້ວ ກິນໄຂ່ໄດ້ ກິນໄດ້ ແຕ່ວ່າຕ້ອງໄດ້ຢອດຢາຊີ້ນະພີ່ນ້ອງ. ກິນແລ້ວກໍມັນເປັນ ໂອ້ ມັນຄັນເນາະ ກິນແລ້ວກໍມັນຄັນ ຄັນແລ້ວກໍໄດ້ຢອດຢາອີກ ແລ້ວກໍມັນບໍ່ໄດ້ຍິນອີກເບື້ອງໜຶ່ງ. ເປັນຄົນທີ່ວ່າໄດ້ຍິນເບື້ອງດຽວພີ່ນ້ອງເນາະ. ຖ້າວ່າອີກເບື້ອງໜຶ່ງບໍ່ໄດ້ຍິນນີ້ ຖືວ່າເປັນຄົນ ກາຍເປັນຄົນບໍ່ໄດ້ຍິນເລີຍເນາະ. ເພາະວ່າເປັນແບບນີ້ມາຕັ້ງແຕ່ດົນໆເລີຍພີ່ນ້ອງ ຕັ້ງແຕ່ຍັງນ້ອຍໆພຸ້ນແຫຼະເນາະ ຍັງຢູ່ນຳພໍ່ນຳແມ່ພຸ້ນແຫຼະ. ແບບວ່າບໍ່ຮູ້ວ່າສາເຫດຫຍັງພີ່ນ້ອງ ຢູ່ຊື່ໆມັນກໍດັງອິງໄປເລີຍນະ. ຂາດປຸດບາດດຽວ ແລ້ວກໍດັງອິງໄປເລີຍ ແບບບໍ່ຮູ້ສາເຫດ ແລ້ວກໍບໍ່ໄດ້ໄປຫາໝໍເລີຍຕອນນັ້ນ ຕອນທີ່ວ່າມັນເປັນທຳອິດນະ. ຕັ້ງແຕ່ອາຍຸ 10 ເທົ່າໃດ 10 ປາຍປີນີ້ແຫຼະເນາະ ແຕ່ຄາວມັນເປັນນະ ແມ່ນບໍ່ 10 ປາຍປີ ປະມານ 10 ກວ່າປີນີ້ແຫຼະພີ່ນ້ອງເນາະ. ແຕ່ຄາວຢູ່ນຳພໍ່ນຳແມ່ ມັນດັງອິງ ແລ້ວກະແບບບໍ່ໄດ້ຍິນເລີຍ ແລ້ວກະບໍ່ໄດ້ກວດເບິ່ງເລີຍ ເພາະມັນບໍ່ໄດ້ເຈັບເດ້ພີ່ນ້ອງ ມັນບໍ່ໄດ້ເຈັບອີ່ຫຍັງນະ ມັນມີແຕ່ແບບສຽງດັງອິງອິງຕະຫຼອດຫັ້ນນະ. ພໍດີເຮົາໄປຫງຸດຫງິດວ່າຊັ້ນຊະ ແຕ່ບິດນະ ແຕ່ວ່າປັດຈຸບັນນີ້ກະມັນກະບໍ່ໄດ້ຍິນຫັ້ນນະ ແຕ່ວ່າກະໄດ້ຢອດຢາເອົາພີ່ນ້ອງເອີຍ ເວລາກິນໄຂ່ຫຍັງອົດບໍ່ໄດ້ບາງເທື່ອ. ໄຂ່ແລ້ວກໍ ຖ້າວ່າໄຂ່ຕົກເຄື່ອງຈັ່ງຊີ້ກໍທຳມະດາຢູ່ ຖ້າວ່າໄຂ່ແທ້ນີ້ກໍເອົາອີກແລ້ວ. ຈັກຊິວ່າແນວໃດ ມັນໄດ້ເວົ້າມາແລ້ວກໍອະທິບາຍໃຫ້ເຂົ້າໃຈເລີຍວ່າຊັ້ນຊະເນາະ. ຖ້າວ່າບໍ່ອະທິບາຍ ບັດຈັກໜ້ອຍຊິວ່າ ເອົ້າ ເປັນຫຍັງ ເອົານາ ຄືໄຂ່ບໍ່ໄດ້ຊີ້ນະ ພີ່ນ້ອງເອີຍ. ຄຳວ່າບໍ່ອະທິບາຍກໍໄດ້ ເວົ້າເລື່ອງກິນໄຂ່ກໍເລີຍ ເວົ້າມາເລີຍພີ່ນ້ອງເອີຍເນາະ ຂໍອະນຸຍາດນຳຫຼາຍໆ. ຕອນນີ້ກະໄດ້ຍິນຂ້າງດຽວພີ່ນ້ອງເອີຍເນາະ ວ່າຈັກຊິເປັນຈັ່ງໃດຕໍ່ໄປເນາະ ບັດເຖົ້າບັດໂອໄປ ກາຍເປັນຄົນຫູດຽວແລ້ວພີ່ນ້ອງເອີຍ ບໍ່ໄດ້ຍິນເລີຍເນາະ. ເພາະວ່າກໍເຄີຍໄປກວດແລ້ວ ໄປກວດໄປດູດ ຕອນແລກວ່າຊັ້ນ ຄິດວ່າມັນມີຂີ້ຫູຕັນຢູ່ໃນບໍ່ວະ ໄປດູດໄປຫຍັງອອກແລ້ວກະ ມັນກະບໍ່ມີຫຍັງ ເພິ່ນວ່າມັນເປັນ ຊິວ່າແນວໃດແລ້ວ ມັນເປັນເຮື້ອຮັງແລ້ວວ່າຊັ້ນນະ ມັນບໍ່ສາມາດຮັກສາໄດ້ວ່າຊັ້ນ. ເຄີຍໄປກວດຢູ່ຝັ່ງໄທແລ້ວ ໄປເຮັດງານຢູ່ໄທ ໄປກວດຢູ່ຝັ່ງໄທ ໄປໂຮງໝໍຄໍ ຫູ ຕາ ຈະມູກນີ້ແຫຼະພີ່ນ້ອງເອີຍເນາະ. ເພິ່ນກໍກວດສ່ອງກ້ອງເຂົ້າໄປໃນເບິ່ງ ກວດສ່ອງກ້ອງເຂົ້າໄປໃນກໍບໍ່ໄດ້ມີຫຍັງ. ຕອນແລກວ່າຊັ້ນ ຄິດວ່າຂີ້ຫູຕັນບໍ່ ວ່າມັນບໍ່ໄດ້ຍິນ ກໍໄປສ່ອງກ້ອງເບິ່ງ ແລ້ວກໍເພິ່ນດູດເອົາລົມດູດອອກ ກໍບໍ່ມີຫຍັງເກີດຂຶ້ນ ມີແຕ່ໃສ່ຢາມາ ແລ້ວກໍແຕ່ງຢາໃຫ້ກິນ ແລ້ວກໍແລ້ວພີ່ນ້ອງເອີຍເນາະ. ກໍເລີຍປັດຈຸບັນນີ້ກໍບໍ່ໄດ້ຍິນເລີຍພີ່ນ້ອງເອີຍ. ເອົາເນາະ ຕັດໄປເລື່ອງນີ້ພີ່ນ້ອງເອີຍ ມາເຂົ້າເລື່ອງກັນໂຕນີ້ບັດນີ້ເນາະ. ໄດ້ເວົ້າແລ້ວກໍອະທິບາຍໃຫ້ພີ່ນ້ອງເຂົ້າໃຈເນາະ ເລື່ອງວ່າຊິວ່າເປັນຫຍັງ ຄືແນວນັ້ນແນວນີ້ຊີ້ນະ ພີ່ນ້ອງເອີຍເນາະ. ເຮົາກໍເວົ້າໃຫ້ເຂົ້າໃຈວ່າຊັ້ນຊະເນາະ. ມື້ນີ້ກໍເດີນທາງກັບໄປຫາແມ່ອຸສາພີ່ນ້ອງເອີຍ ກະບໍ່ມີຫຍັງ ໄປຢ້ຽມໄປຢາມລາວກ່ອນ ວ່າລາວເປັນແນວໃດ. ພໍດີວ່າມື້ນີ້ກະອອກວຽກມາສວຍເຕີບເດ້ພີ່ນ້ອງເນາະ ສວຍເຕີບຢູ່ເດ້ ອອກວຽກມານີ້ກະ ເພາະວ່າພາແມ່ນົນເພິ່ນໄປເຕີມເຄື່ອງ ເຕີມເຄື່ອງເຂົ້າຮ້ານແດ່ ແລ້ວກະອອກມາກະພໍດີທ່ຽງ ແລ້ວກະມາຫາ ມາແຕ່ຫາສາວບຸນເນາະ. ສາວບຸນຢູ່ກັບລູກລາວຢູ່ບ້ານອັນນັ້ນນະ ບ້ານຫຍັງເກາະ ບ້ານໜອງເປັດນີ້ແຫຼະເນາະ. ອອກມາແຕ່ຫາລາວ ຊື້ເຂົ້າຊື້ນ້ຳໄປໃຫ້ເພິ່ນນັ້ນແຫຼະ ອັນນັ້ນກໍໄດ້. ເລີຍອອກມາແລ້ວກໍຍັງບໍ່ທັນຄ່ຳພີ່ນ້ອງ ກໍເລີຍຍັງບໍ່ໄດ້ເຂົ້າບ້ານ ມາຫາແມ່ອຸດສາຕໍ່ ມີໂອກາດໄດ້ເຂົ້າໄປຫາເພິ່ນກ່ອນເນາະ. ໄປເບິ່ງໄປຊົມນຳກັນພີ່ນ້ອງ ຢູ່ເຮືອນເພິ່ນພຸ້ນແຫຼະ ວ່າເພິ່ນຊິຢູ່ບໍ່ ຫຼືວ່າແນວໃດເນາະ ຕິດຕາມເບິ່ງເດີພີ່ນ້ອງເດີ. ນີ້ກໍຈະເປັນທາງເຂົ້າໄປໃນໝູ່ບ້ານເພິ່ນພີ່ນ້ອງເອີຍເນາະ. ແລ້ວເຂົ້າໄປ ບັນຍາກາດຍາມແລງໆ ເລີ່ມບໍ່ຄ່ຳແລ້ວບາດນີ້ພີ່ນ້ອງເອີຍ 6 ໂມງກໍຍັງບໍ່ທັນໄດ້ມືດເນາະ. ແຕ່ເກົ່ານີ້ 6 ໂມງ 5 ໂມງນີ້ 6 ໂມງນີ້ມືດໄດ້ພີ່ນ້ອງເອີຍ. ອັນນີ້ໃກ້ຊິກັບເຂົ້າສູ່ລະດູແບບຍາມໄຮ່ຍາມນາ 6 ໂມງນີ້ຍັງບໍ່ທັນໄດ້ມືດຢູ່ພີ່ນ້ອງເອີຍເນາະ. ໄປຕິດຕາມມານຳກັນເດີພີ່ນ້ອງເດີ ວ່າເປັນຈັ່ງໃດເນາະ. ເອົາ ຢູ່ເຮືອນຢູ່ບໍ່ແມ່ອຸດສານີ້? ນ້ອງວາດີກໍຍັງບໍ່ໄດ້ໄປຢ້ຽມເພິ່ນເລີຍພີ່ນ້ອງເອີຍເນາະ. ມາຄ່ຳແດ່ມື້ນີ້ ພຸ້ນແຫຼະ ມື້ໃໝ່ກ່ອນ. ຕັ້ງແຕ່ເຮັດກະຕ້ອບໄປແລ້ວ ແລ້ວກໍບໍ່ໄດ້ໄປເລີຍ. ເວົ້າເລື່ອງຍ້າຍ ເລື່ອງຫຍັງນີ້ກໍທາງປະຕູລາວຍັງບໍ່ພ້ອມຫັ້ນນະ. ກໍເລີຍແບບ ພໍ່ແສງກໍເລີຍຈັກຊິວ່າແນວໃດນະພີ່ນ້ອງເອີຍ. ເຮົາກໍຈັກຊິເຮັດຈັ່ງໃດ ມີແຕ່ວ່າ ໂອ້ ເພິ່ນຊິຂາຍດິນຕົວະນີ້ ດ່ວນໆ ວ່າຊັ້ນ ຂາຍດ່ວນ. ເລີຍມີແຕ່ວ່າ ເອົາໄວ້ ດຽວຈັ່ງໃດກໍມີໂອກາດດຽວຊິໄປຢ້ຽມໄປຢາມເພິ່ນ ທາງຕົວນ້ອງວາດີກໍໄດ້ ເພາະວ່າພາກັນເຮັດກະຕ້ອບຫຍັງແລ້ວ ຊື້ທີ່ຢູ່ທີ່ນອນໃຫ້ເພິ່ນແລ້ວ ແລ້ວກໍຍັງບໍ່ໄດ້ເຂົ້າໄປເລີຍ. ແລະ ບໍ່ໜ້າບໍ່ໃນ ໂອ້ຍ ເຮືອນລາວແລ້ວແລ້ວເດ້ ຕະກີ້ຍັງບໍ່ທັນໄດ້ແລ້ວພີ່ນ້ອງເອີຍ. ທຳມະດາເດີ ເຮືອນເພິ່ນນີ້ກໍໄດ້ເນາະ ງາມອີ່ຫຼີນີ້. ອໍ ໂທ້ ຄັກໆໆ ພີ່ນ້ອງເອີຍ ເຮືອນງາມໆ ເນາະ. ໂອ້ ເຮັດເຮືອນ ເຮືອນຫຍັງບໍ່ໄດ້ແຖວນີ້ກໍໄດ້. ອັນນີ້ຈິດກໍເອົາໄມ້ທາບໄວ້. ຕົກໃຈເດ້ ແມ່ອຸດສາ. ໄປຮອດແລ້ວພີ່ນ້ອງເອີຍ ເອົາ ພີ່ນ້ອງເອີຍເນາະ. ເຈົ້າ ປະຕູເພິ່ນນີ້ຍັງຄັກຄືເກົ່າ. ເຮັດຈັງເດ້ເນາະ. ໂອ້ຍ ກິນກະປອມລູກ. ຂົ້ວກະປອມ. ຂຽວຄັກອີ່ຫຼີເນາະ. ເຮັດຜັກຫັ້ນແຫຼະ ຜັກຕົວນີ້ແຫຼະ. ໂອ້ ມື້ໜຶ່ງດິນຫຼາຍແທ້ນີ້ແມ່. ຕົວເຮັດຫຍັງນະ? ຂົ້ວກະປອມລູກ. ຂົ້ວກະປອມ. ໂດຍ ສະບາຍດີ. ໂດຍ ສະບາຍດີແມ່. ໂດຍ ໂດຍ ໂດຍ. ເຮັດແລ້ວລະບໍ່ນີ້? ແລ້ວແລ້ວ. ຊິເຮັດແນວໃດບາດນີ້? ຊິຂົ້ວນີ້ຮະ. ຊິຂົ້ວບາດນີ້. ຊິຂົ້ວ. ເອົ້າ ມັນຍັງບໍ່ທັນສຸກບໍ່? ຊິຜັກຊິຫຍ້າຫັ້ນແຫຼະ. ບໍ່ແມ່ນກ້ອຍບໍ່? ບໍ່ ກ້ອຍແລ້ວມື້ວານນີ້ລູກ. ຂົ້ວເອົາບາດນີ້. ຂົ້ວເອົາ. ຂົ້ວກະປອມ. ກະປອມມາແຕ່ໃສ? ຈະໝ່ຳຈະມີແຫຼະໄປຫານັ້ນນະ. ຈະໝ່ຳຈະມີໄປຫາບໍ່? ຂາຍໄດ້ ໄດ້ຫຼາຍ ຂາຍແລ້ວ ໄດ້ເທື່ອລະ 20 ພັນເທົ່ານັ້ນ. ບໍ່? ເຂົາເຮັດຄລິບເປັນເສົານັ້ນ. ໄປໂຮງຮຽນນັ້ນແຫຼະ ເທື່ອລະ 10 ພັນ ບາງເທື່ອກໍໄດ້. ບໍ່? ແຕ່ລະຄົນລະຄົນຫັ້ນນະ ຜູ້ໜຶ່ງຜູ້ໜຶ່ງຫັ້ນ. ຫາກະປອມໄປຂາຍບໍ່? ໂດຍ ຫາກະປອມໄປຂາຍ. ມັນໄປຫາຢູ່ແຖວໃດ? ແຖວນີ້ແຫຼະ ຫົວນີ້ແຫຼະ. ມືດເນາະ. ມືດແລ້ວນີ້ເນາະ. ອອກນອກພີ້ແລ້ວບາດນີ້. ໂອ້ໂທ້ ມືດໆ. ມາຄ່ຳມື້ນີ້ພີ່ນ້ອງເອີຍເນາະ. ຄ່ຳໆ ໂທ້ ລູກມາແຕ່ທາງໃດ ຄືວ່າຄ່ຳ ມາແຕ່ບ້ານບໍ່ ຫຼືວ່າມາແຕ່ທາງອື່ນຊິບໍ່? ມາແຕ່ທາງອື່ນນັ້ນແຫຼ້ວ. ໂອ້ ເລີຍວ່າແວະມາຫາກ່ອນ. ຄືມີນ້ຳມີຫຍັງມານີ້ ໃຜມາ? ນ້ຳລຳບາກນ້ຳເດີແມ່ເດີ. ຮະ? ໃສ່ 7-8 ມື້ພຸ້ນນ້ຳມັນນະ. ເອົ້າ ຄືວ່າຈັ່ງຊັ້ນ? ນ້ຳບົກ ຊະວ່າເປັນແນວນີ້. ນ້ຳບົກ? ນ້ຳບົກແບບບົກລົງລຸ່ມພຸ້ນນະ. ແຕ່ວ່າແມ່ອີ່ໄວ້ນະ ບໍ່ຫັ້ນໃສ່ຢາງບໍ່ເຖິງລູກເອີຍ ບໍ່ຢາກເວົ້າ ເຂົາເຮັດຊົ່ວຄາວໃຫ້. ບໍ່ ລູກຖາມວ່າ ຄືມີນ້ຳມາຕັ້ງໄວ້ນີ້ ໃຜມາຫວາ? ເຊືອກດວງ. ນັ້ນເດ້ ແມ່ມີ ແມ່ນາງ. ເອົາເພິ່ນມາຫຼິ້ນນຳບໍ່? ມາຫຼິ້ນນຳເດ້ ເບິ່ງນີ້ລະບໍ່ນີ້. ມັນເປັນຫຍັງແມ່? ເອົາອັນນີ້ອີວໄວ້ນີ້ ເອົານີ້ຕາໜາງນີ້ລະບໍ່ນີ້. ມັນເປັນຫຍັງນະ? ມັນເຊືອກກໍບໍ່ເຖິງແລ້ວ ທີ່ເຊືອກທີ່ບາງກອກເມື່ອກ່ອນນະ ທີ່ວ່າລູກເຮັດໃຫ້ ທີ່ວ່າຊ່າງລົດເຮັດໃຫ້ເດ້. ມັນບົກ ນ້ຳບົກແລ້ວບໍ່ເຖິງ ໃສ່ໄຟໃນຕົວດຳກໍເອົາລົງໄປພຸ້ນໝົດແລ້ວ ກໍຍັງບໍ່ເຖິງ ແລ້ວກໍເອົາຊາຍຕົວນີ້ນີ້ ທີ່ວ່າມັນເຫຼືອຕອນນັ້ນ. ຕໍ່ອີກບໍ່ນີ້? ຕໍ່ອີກ. ມັນໃຊ້ໄດ້ແລ້ວບໍ່? ໃຊ້ກໍໄດ້ແຕ່ຊ່ຳນັ້ນແຫຼະ. ມັນເປັນຈັ່ງໃດ? ເຖິງເພື່ອຊິຂຶ້ນ ເພາະວ່າມັນ ນ້ຳມັນເບິດບໍ່? ນ້ຳຫັ້ນ ລາວວ່າມັນບໍ່ໄດ້ໝົດປານໃດ ວ່າມັນຊິໝົດຫັ້ນນະ ແຕ່ວ່າມັນບົກລົງເດ້ ມັນບົກຫັ້ນນະ ນ້ຳບົກຫັ້ນນະ ເອົາຂຶ້ນແບບວ່າ ມັນຊ່ວງໜ້າແລ້ງ. ໂດຍ ຊ່ວງໜ້າແລ້ງແຮງແດ່ ບັດນີ້ນ້ຳມັນກໍເລີຍອອກບໍ່ທັນ. ແມ່ນ ປະມານນັ້ນແຫຼະ. ເວລາເຮົາເປີດນະ ມັນອອກບໍ່ທັນນະ ມັນຂາດຕອນ. ໂດຍ ຊິບໍ່? ແບບນັ້ນແຫຼະ ຄັນວ່າສົມມຸດວ່າ ດຽວໃສ່ໄມກ່ອນ ຂໍໂທດເດີ ຍິ້ມໃຫ້ ນີ້ເດີ. ໄດ້ບໍ່? ໃຊ່ ແລະອັນນີ້ກໍອີວໄວ້ນີ້ແຫຼະ ບ່ອນເຊືອກນີ້ມັນບໍ່ໄດ້ ເຊືອກກໍບໍ່ມີເດ້ ຄືວ່າແມ່ກໍບໍ່ຊົບເລື່ອງເງິນເລື່ອງຫຍັງ ໂອ້ຍ ມັນສັບສົນລູກເອີຍ ຄ່າມືເພິ່ນຍັງທັນໄດ້ໃຫ້ 150,000. ແຕ່ວ່າແປງແລ້ວບໍ່ນີ້? ແລ້ວ ແລ້ວ ແລ້ວກໍບໍ່ແລ້ວແລ້ວ ເພາະວ່າມັນບໍ່ສຳເລັດເດ້ ເພາະວ່າແທນທີ່ມັນຊິມີຕົວໃສ່ດຳມາເດ້ ໃສ່ກົມໆມາເດ້. ນີ້ເພິ່ນເອົາ ອັນນີ້ພໍໄດ້ແບບວ່າພໍໄດ້ໃສ່ກ່ອນ ຂໍໃສ່ເຮືອນນາງຈິດອາທິດໜຶ່ງ ແມ່ນັ້ນບໍ່ມີນ້ຳ ມື້ລະເທື່ອເປີດນັ້ນ ເປີດນຳເພິ່ນນັ້ນ ກໍເກງໃຈເພິ່ນແຫຼະ ກໍເອົາປະຢັດເອົາ ລາງມື້ແມ່ກໍບໍ່ໄດ້. ບັດນີ້ໄດ້ຊະ ບັດນີ້ມັນເປັນຈັ່ງໃດ? ອັນນີ້ຫັ້ນໄຄໆແດ່ ກໍຂຶ້ນແດ່ບໍ່ຂຶ້ນແດ່ແຫຼະ ເພາະວ່າມັນບໍ່ເຖິງເດ້ ລູກຊາຍບໍ່ເຖິງເດ້ ເອົາລົງມາໃສ່ຍັງເອົາລົງໄປນຳອີກ. ເອົາລົງໄປບໍ່ໄດ້ອີກບໍ່ຊັ້ນ? ມັນກໍໄດ້ຫັ້ນແຫຼ້ວ ຄັນມີ. ແຕ່ວ່າເຊືອກອັນນີ້ບໍ່ເຖິງ? ບໍ່ ເຊືອກບໍ່ເຖິງ ສາຍໄຟກໍບໍ່ເຖິງເດ້ ເອົາສາຍໄຟອັນນີ້ເດ້ນີ້. ອໍ ເອົາຕໍ່ເອົາບໍ່ໄດ້ອີກບໍ່? ຕໍ່ສາຍໄຟເພີ່ມອີກ. ໄດ້ຫັ້ນແຫຼ້ວ ອັນນີ້ກໍຊິເລີກ ຕົວນີ້ສົມມຸດວ່າມີແນວຊື້ຫັ້ນນະ ມີສາຍໄຟຕົວໃໝ່ເດ້ ສາຍໄຟກົມມາເດ້ ຕົວດຳມາເດ້ລູກ ອັນນີ້ເດ້. ອັນນີ້ເພິ່ນເອົານີ້ແບບຊົ່ວຄາວຊື່ໆ ເພິ່ນວ່າດຽວນີ້ ເຈົ້າຍັງບໍ່ມີ ເພິ່ນວ່າດຽວນີ້. ແຕ່ວ່າມັນກໍເປີດກໍພໍໄດ້ໃຊ້ຢູ່ແລ້ວວ່າ. ພໍໄດ້ໃຊ້ຢູ່ ເພິ່ງໆຂຶ້ນກໍພໍໄດ້ໃຊ້ຢູ່. ແຕ່ວ່າມັນຕ້ອງໄດ້ຕໍ່ເຊືອກ ແລ້ວກໍຕໍ່ສາຍໄຟລົງໄປອີກ. ໂດຍ ແບບນີ້ຈັ່ງວ່າ ປະມານຈັກແມັດ? ສົມບູນຫັ້ນນະ. ປະມານຈັກແມັດ? ປະມານ 15 ກໍເຊືອກເຜື່ອໄວ້ ເພິ່ນວ່າ ຫຼື 10 ເມັດກໍໄດ້ ເພິ່ນວ່າແນວນີ້ ເຈົ້າຂອງບໍ່ເຮັດນັ້ນ. ເພິ່ນຕ້ອງຢ່ອນລົງອີກຊິບໍ່? ຢ່ອນລົງອີກ ສາຍຢາງຍັງເອົາລົງອີກນີ້ ຈັກໜ້ອຍກໍເອົາລົງອີກ ສາຍຢາງບໍ່ເອົາລົງຫຼາຍດອກບັດນີ້ຫັ້ນ. ສາຍຢາງນີ້ພໍແລ້ວ. ມັນບໍ່ທັນໄດ້ຄຸງບໍ່ຊະ? ຍັງເລິກອີກນີ້. ໂອ້ ຍັງອີກ 15 ແມັດພຸ້ນ. ບໍ່ ຄືຍັງສູງແທ້. ຍັງອີກ 5 ແມັດປະມານນີ້ຫັ້ນນະ. ແລ້ວຊື້ເຊືອກນັ້ນເຜື່ອໄວ້ ສາຍໄຟນັ້ນນະ. ອີກ 5 ແມັດ. ຢ້ານວ່ານ້ຳຈະບົກໄປອີກມື້ໜ້າ ເພິ່ນວ່າແນວນີ້ຫັ້ນນະ. ແຕ່ວ່າແມ່ນຜູ້ດຽວແມ່ດອກ ກໍມີຫຼາຍຊ່າງຢູ່ເປັນນີ້ ເພິ່ນວ່າແນວນີ້ ຄົນໃນບ້ານ. ມັນ ຊ່ວງນີ້ນະ ມັນ ອັນນັ້ນ ນ້ຳມັນຢາກຂາດ. ແລະເຊືອກນັ້ນກໍອີວໄວ້ນີ້ ເອົາອັນນີ້ເດ້ ອີວໄວ້ນີ້ ເອົາອັນນີ້ຕາໜ່າງນີ້ຫັ້ນເດ້ ບໍ່ມີເດ້. ເຊືອກຄວາຍນັ້ນກໍໄດ້ຫັ້ນເດ້ ເຊືອກຄວາຍມັນກໍລົງໄປນຳກັນຫັ້ນເດ້ ເອົາລົງໄປຫັ້ນໝົດ. ວ່າກໍຄືຊ່ວງນີ້ມັນແລ້ງແຮງແຫຼະ. ໂດຍ ນ້ຳມັນກໍໄດ້ຢູ່ເລິກກວ່າເກົ່າຊີ້ນະ. ແມ່ນ ປາດ ແຕ່ຕົວຈັ່ງວ່າໄດ້ນີ້ ຄິດວ່າໄດ້ຕາຍລູກເອີຍ ເອົາຂຶ້ນມາໄວ້ ເອົາຂຶ້ນແລ້ວ ເອົາຂຶ້ນແລ້ວກໍ ຍັງຢູ່ແມ່ນບໍ່? ຍັງ ເພິ່ນລ້າງ ເພິ່ນແກະລຽບຮ້ອຍ ຊ່າງແກະເບິ່ງອັນນີ້ມັນເປັນຈັ່ງໃດ ແລ້ວກໍ ຄ່າມືຊ່າງເທົ່າໃດເພິ່ນເອົາ? 150,000 ບໍ່ຢາກເວົ້ານະ 150,000. ແສນຫ້າ. ແລ້ວຄັນຫາມື້ໜ້າອີກກໍ 150,000 ອີກເປັນ 300,000 ນະ. 150,000 ບໍ່? ໂດຍ 150,000 ລູກ. ຄ່າມືຊ່າງເພິ່ນມາເບິ່ງໃຫ້ນະ ເອົາຂຶ້ນເອົາຫຍັງ 150,000. ໂດຍ ເພິ່ນແກະ ເພິ່ນຍັງແລ້ວ ບ່ອນອື່ນເພິ່ນເອົາ 300,000 ນີ້ແມ່ບໍ່ຄ່ອຍມີ. ເພິ່ນວ່າເບິ່ງເຈົ້າບໍ່ມີແລ້ວກໍ 150,000 ຊະ. ເພິ່ນວ່າແນວນີ້ ບ່ອນອື່ນຫັ້ນ ໂອ້ຍ ຈັບປັບກໍ 300,000 ແລ້ວເພິ່ນວ່າ. ໂອ້ ເວົ້າມັນທຳມະດາລູກເອີຍ ຍັງວ່າ ຄືວ່າໄດ້ ມັນກະ ການໃຊ້ງານມັນກະບໍ່ໄດ້ ຫາກມັນບໍ່ໄດ້ກ່ຽວນຳໃດເນາະ. ບໍ່ ໄດ້ ຍັງດີຢູ່. ນ້ຳ ນ້ຳຢາກເບິດ. ຄິດວ່າໄດ້ຕາຍວ່າ ເພິ່ນເອົາຂຶ້ນແລ້ວກໍແກະອີຫຍັງລຽບຮ້ອຍແລ້ວ ເພິ່ນລ້າງເພິ່ນຫຍັງ ນັອດນີ້ເພິ່ນແກະໝົດໄດ້ເທົ່າໃດຊັ້ນ ສາມຊັ້ນພຸ້ນໃດນັ້ນນະ. ໂອ້ ບໍ່ ຍັງບໍ່ໄດ້ຕາຍເພິ່ນວ່ານີ້ ແລ້ວກໍສຽບ ແລ້ວກໍປິລິດໆ ສຽບນັ້ນນະ ເອົາຂຶ້ນໝົດເດ້ ຍົກມາໝົດເລີຍ. ເອົາໄວ້ໃນເຮືອນກໍສາມສີ່ມື້ ອັນນີ້ຫັ້ນໃດນີ້ນະ ຍົກຂຶ້ນໝົດເປັນຂະໂນງຢູ່ພຸ້ນແລ້ວ. ເພິ່ນຈະຄ່ອຍມາແປງໃຫ້ ເຈັດມື້ໃຊ້ເຮືອນເພິ່ນແລ້ວນີ້. ແຕ່ວ່າວັນນີ້ເປີດໄດ້ແລ້ວບໍ່? ດຽວນີ້ພໍໄດ້ຢູ່ ເພາະວ່າແມ່ກໍໃຊ້ແທງນ້ຳກໍເຕັມແລ້ວເດ້ ແຕ່ແທງນ້ຳກໍບໍ່ມີ ແມ່ບໍ່ໄດ້ໃຊ້ໄວ້ເດ້ ຂາດຫັ້ນນະ. ມັນຂາດ. ປາດ ແຕ່ໂຕເຂົາວ່າຕາຍແລ້ວແບບນີ້ ເຂົາວ່າ ບໍ່ມີນ້ຳ ແຕ່ກໍຍັງບໍ່ພໍຢູ່ໄດ້ຫຍຸ້ມເນາະ. ຕາຍໂລດວ່າ ອີຫຍັງກໍຕາຍໝົດທາງໃນນີ້ນະ ທາງຫຼັງນັ້ນນະ. ເປັນໃດ? ດຽວນີ້ມັນເຊົາແລ້ວວ່າ ມັນຕາຍແລ້ວ ບໍ່ມີນ້ຳຫົດຫັ້ນແຫຼະວ່າ. ຫັ້ນເດ້ ໃສ່ແລ້ວໃນນ້ຳກໍໄດ້ ໃນແທງນ້ຳໃສ່ເຕັມມາແລ້ວຫັ້ນເດ້. ມີແຮງເດ້ວ່າ ກໍນ້ຳແມ່ເອງນີ້ແຫຼະ. ໃຊ່ ໃຊ່ ຫັ້ນເດ້ ໃນແທງນ້ຳ ແຕ່ບໍ່ມີໃນແທງນ້ຳ ນັ້ນຢູ່ບໍ່? ນ້ຳມັນອອກຢູ່ບໍ່ອັນນີ້ນະ? ໃນໃສ? ໄມ້ອອກຢູ່ ບໍ່ໄດ້ ບໍ່ໄດ້ອອກແລ້ວ. ບໍ່ໄດ້ອອກບໍ່? ບໍ່ ມີແຕ່ແໜງມັນແມ່ເອົາກິນນັ້ນ. ມັນເປັນຍາມັນເນາະ. ມີແຕ່ແໜງມັນແຕກໂລດ. ຄັກຢູ່ ມັນກໍຜູ້ໃດຮອດຍາມນັ້ນ ຜູ້ໃດເອົາດິນໃສ່ອີກ ບໍ່ໄດ້ເດີ ກົບດິນໃສ່. ແມ່ຫາກະໃສ່ອັນດຽວນີ້ເດ້ ຕອນນັ້ນຍັງບໍ່ໄດ້ໃສ່ເດ້ຂີ້ດິນ. ຜູ້ໃດຮອດຍາມນັ້ນຈັ່ງໃສ່. ໃກ້ຝົນ ຊ່ວງວ່າຝົນຕົກກ່ອນກໍໄດ້ແມ່. ຝົນຕົກນະ ເອົາຂີ້ດິນມາໃສ່ ຄູນໃສ່ ເພາະວ່າມັນຍັງບໍ່ຂຶ້ນໂຄນຫັ້ນນະ ສະນັ້ນມັນຊິອອກບໍ່ໄດ້. ອັນໝາກແປບລູກມີກິນຢູ່ບໍ່ຢູ່ເຮືອນເນາະ? ໝາກແປບຫັ້ນເດ້ນີ້. ເອີ ຢ່າດອກແມ່ ບໍ່ເປັນຫຍັງດອກ. ຢ້ານບໍ່? ບໍ່ວ່າເດ້ ບັກຫຼາຍໆ. ກ້ວຍຫຍັງນີ້? ກ້ວຍງາມແທ້ເນາະ. ເອີ ໝາກກ້ວຍສ່ຽວໄຮ່ແມ່ເຖົ້າຊົມໂອເດ້ນີ້ຮະ. ໃຫ້ມາປູກ ມັນເກີດແລ້ວ ມັນແຕກໜໍ່ເດ້ນະ. ເກີດແລ້ວ ບໍ່ໃຫ້ເວົ້າແລ້ວ ເຕັມໄປໝົດ. ແມ່ຊິເອົາມາປູກຂໍອີກ. ອັນນີ້ຊວນແຕ່ນີ້ນີ້ ເພິ່ນກໍໃຫ້ຢູ່ ຊິມາປູກຫັ້ນນະ. ໂອ້ຍ ເງົາສຸຂຽວ. ເປີດໃສ່ເຕັມໄປແລ້ວບັດນີ້ຕິ? ເອົາ ເປີດແລ້ວເດ້ ເຕັມແລ້ວນີ້ ນ້ຳແມ່ເອງແຫຼະ ນ້ຳແມ່ນີ້ແຫຼະ. ຊິໄດ້ເອົາເປີດໃສ່ໄວ້. ເອີ ຊີວິດບໍ່ໄດ້ມີລູກເອີຍ ຮອດປີ ໂອ້ ຍາມມັນສຸກເສີນວ່າຊິໄດ້ນີ້ ເປີດໃສ່ໄວ້. ແມ່ນ ເຫິງເດ້ ເພື່ອຊິໝົດອັນນີ້ຮະ. ມັນກໍດົນເຕີບຢູ່. ປາດໂທ້ ໃຄແຕ່ບຸນມີອັນນີ້ຫວາ ຄັນບໍ່ມີຈັກຊ່ຳໃດແລ້ວຫວາ. ເຫັນແລ້ວບໍ່? ມັນຊີ້ແຫຼະ ມັນສຸກເສີນໄປແລ້ວ ເປັນເດີໃດນີ້ຫວາ. ມື້ໃດອັນນັ້ນກໍເຫັນງາມແທ້ ໝາກຫຸ່ງເດ້ ໝາກຫຸ່ງແມ່ກຳລັງເກີດໄດ້ນີ້ບໍ່ຫັ້ນ. ເອີ ກິນແລ້ວໄດ້ສາມໝາກ ຊິໝ່ຳກິນ ໝາກແປດ ໝາກປອກ ໝາກແປດ. ເອີ ເຕັມໄປໝົດເລີຍບໍ່ຫັ້ນ. ອັນນີ້ແມ່ກໍຕັດເອງດອກອັນນີ້ຫັ້ນ. ເຮົາກິນໄດ້ເດ້ໝາກອັນນີ້. ອັນນີ້ກິນໄດ້ສາມໜ່ວຍນີ້ ຫຼືວ່າສາມສີ່ໜ່ວຍ. ຄືບໍ່ເຄີຍກິນວ່າໝາກອັນນີ້. ອັນນັ້ນນີ້ແບບເບິ່ງ ແມ່ຊິເກັບນີ້ ເອົາໄວ້ ເກັບໄວ້ແມ່ ບໍ່ ບໍ່ເຄີຍກິນໄດ້ແມ່. ເອີ ບໍ່ເຄີຍກິນ. ບໍ່ ບໍ່ເຄີຍກິນ. ອໍ ໝາກຫຸ່ງ ໝາກຫຸ່ງເປັນ ເອີ ຊິເປັນໝາກເດ້ເນາະ. ເອີ ກິນແລ້ວສາມໜ່ວຍ ຈະໝ່ຳຈະມີອັນກິນແຫຼະ. ເອີ ອັນນີ້ປູກໄວ້ນີ້. ເອີ ອັນນັ້ນກຳລັງເກີດຢູ່ລູກ ອັນນັ້ນ ພໍໄດ້ກິນແລ້ວບໍ່ ແນວນີ້ແຫຼະ ໄດ້ເຮັດແລ້ວກໍໄດ້ ບໍ່ໄດ້ຊື້. ປູກໄວ້ ຢູ່ນາກໍກິນຕ້ອງຫ້າຫົກໜ່ວຍແຫຼະ ຢູ່ພຸ້ນກໍໄດ້. ນີ້ແຫຼະ ປູກໄວ້ຊິແລ້ວ ພໍໄດ້ກິນ. ປີໜ້າກໍໄດ້ກິນກ້ວຍອີກແມ່ນບໍ່ ປີໜ້າ. ຊະ ໂອ້ຍ ໝໍນີ້ ເອີ ເນາະ ຫິວໄດ້ ບໍ່ມີອາຫານເດ້ ຫິວ. ຫິວບໍ່? ໂດຍ ຫິວບໍ່? ຫິວໄດ້. ເອີ ຈື່ໄດ້ບໍ່ນີ້? ຈື່ໄດ້ບໍ່? ອ້າຍແຊນເດ້ລູກ. ຈື່ບໍ່? ເອີ ຈື່ແລ້ວ. ຈື່ບໍ່? ຊະ ສະບາຍດີໄວ້ ສະບາຍດີໄວ້ ຫາງມັນເລັກໆ ສະບາຍດີ ສະບາຍດີ ສະບາຍດີກ່ອນ. ຫິວ ບໍ່ມີອາຫານກິນເດ້ເພິ່ນມື້ນີ້. ອໍ ແຕ່ບັກອັນນີ້ ຊື່ວ່າເປັນແນວນີ້ ກິນແຕ່ອາຫານລຶ້ງເຄີຍໄດ້ ກິນແນວອື່ນບໍ່ຢາກກິນ ກະປອມກະປີມກໍບໍ່ກິນເດ້ເພິ່ນ. ເອີຍ ເພິ່ນນະ ມຸມເລີຍເນາະ ມຸມເລີຍໂຕນີ້ເນາະ ມຸມເລີຍເນາະ ມຸມເລີຍເນາະ. ຈື່ຢູ່ ຄືຊິຈື່ນີ້ນະ. ຈື່ແລ້ວ ຈື່ຮອດສຽງພຸ້ນແຫຼະ. ໄດ້ກິນຂອງກິນອັນກິນ ແຕ່ວ່າມື້ນີ້ບໍ່ໄດ້ມີເດ້ ມັນຂາດ ແລ້ວກໍບໍ່ໄດ້ກິນ. ຢູ່ກັບໃຜອັນນີ້ນະ? ລູກເຕົ້າໄປທາງໃດເບິດ? ບໍ່ ລູກເຕົ້າໄປພຸ້ນແລ້ວພຸ້ນ ໄປເຮືອນອັນປູປາບໍ່ ປະມານນີ້ແຫຼະ. ເພິ່ນໄປຫຍັງ? ເພິ່ນໄປຫຼິ້ນບໍ່? ໄປຫຼິ້ນ ຫາກໍໄປຫວ່າງນີ້ນະ ຂອງກະປອມແລ້ວແລ້ວຫັ້ນເດ້ ໄປຫຼິ້ນ. ມີໃຜແດ່ເຂົ້າມາຊ່ວງນີ້ນະ? ເອີ ກະບໍ່ໄດ້ມີເດ້ລູກ ທໍ່ແຕ່ລູກມາມື້ນັ້ນນັ້ນແຫຼະ ບໍ່ເຫັນໃຜ. ບໍ່ເຫັນໃຜ ບໍ່ເຫັນໃຜເນາະ. ໂດຍລູກ. ເຂົ້າມາຢ້ຽມຢາມເບິ່ງເນາະ ເປັນຈັ່ງໃດ? ເອີ ລູກມາແຕ່ທາງໃດນີ້? ມາແຕ່ບ້ານພຸ້ນ ຫຼືວ່າມາແຕ່ທາງອື່ນ? ມາແຕ່ທາງອື່ນ. ເອີ ມາແວ່ຫາແມ່. ແມ່ນ ມາແວ່ຫາແມ່ກ່ອນ. ໂອ້ ເລື່ອງນ້ຳເອີຍ ແມ່ກໍໄດ້ ມັນໄດ້ຊື້ໃສ່ໄຟໃສ່ອີກ. ຊື້ມາຈັກແມັດກໍ? ຊື້ໃນໃສ ແມ່ບໍ່ໄດ້ຊື້ ແມ່ບໍ່ມີເງິນເນາະ. ເອີ ບໍ່ໄດ້ ບໍ່ໄດ້ຊື້ເດ້ລູກເອີຍ ຖ່ານແມ່ຍັງໄປຫາເກັບ ອັນນັ້ນແມ່ກໍໄປດອງມື້ວານກໍໄດ້ ມື້ຊືນກໍໄປດອງໃນບ້ານເຮົາເດ້. ຫັ້ນນະ ໝູ່ມາຮອດມາເຖິງແລ້ວກໍໄປຮອດເຮືອນຮອດຊານແລ້ວຫັ້ນນະ. ໄປຊ່ອຍວຽກເພິ່ນ ບໍ່ໄດ້ເຜົາທົ່ງເຜົາຖ່ານບໍ່ຊະດຽວ? ຍັງເຮັດເອົາຢູ່ໃນປ່ານັ້ນນະ ວ່າຊິເອົາອອກມື້ນີ້ ບັດນີ້ເດ້ ປາໂຕນີ້. ເຮັດເອົາບໍ່ໄດ້ຢູ່ນີ້ບໍ່ບັດນີ້? ແຕ່ກໍບໍ່ໄດ້ຫຼາຍດອກ ກໍໄດ້ເທື່ອລະ 10 ສອບ 8 ສອບ ລູກເອີຍ ບໍ່ຢາກເວົ້ານະ. ບໍ່ໄດ້ເຮັດຢູ່ນີ້ບໍ່ບັດນີ້? ເຮັດຢູ່ນີ້ແລ້ວ ນີ້ ຫາໃນນີ້ ນີ້ ໄມ້ຕາຍແລ້ວນີ້ ແຕ່ບໍ່ຄ່ອຍມີປານໃດ ແຕ່ກໍພໍໄດ້ຢູ່ຫັ້ນນະ ຊັ້ນແຫຼະ ໄປຫາຂຸດເຄຍໄປຫັ້ນແຫຼະລູກເອີຍ ບໍ່ຄ່ອຍມີໄມ້ໃດ. ຍາກນຳໄມ້ນຳຕອກເນາະ ຢູ່ແຖວນັ້ນເດ້ ໃຜເພິ່ນກໍມີຜູ້ເຮັດຢູ່ບໍ່ ຢູ່ໝູ່ນີ້? ຢູ່ໃສ? ຢູ່ພຸ້ນແລ້ວ ຢູ່ໝ່ອງເຄີຍເຮັດແຕ່ເກົ່າ. ເອີ ກໍເຮັດຫັ້ນແຫຼະ ອີຫຼ້າຫັ້ນແຫຼະ ເຮັດສ່ຽວຫຼ້າຫັ້ນແຫຼະ. ເອີ ມີແຕ່ລາວແຫຼະເຮັດເທົ່ານັ້ນແຫຼະ. ເພິ່ນຢູ່ຫັ້ນບໍ່? ເຮັດຢູ່. ເພິ່ນບໍ່ໄດ້ມານອນເຮືອນນີ້ບໍ່? ບໍ່ ບໍ່ໄດ້ມາລູກ. ບໍ່ໄດ້ມາເລີຍ ບໍ່ມີໃຜນອນເລີຍບໍ່? ບໍ່ ມາຢູ່ເຫິງ ມາເທື່ອໜຶ່ງ. ເອີ ເຫິງໆ ມາເທື່ອໜຶ່ງ. ບໍ່ມີໃຜນອນເລີຍບໍ່ເຮືອນເພິ່ນ? ບໍ່ ບໍ່ໄດ້ມີດຽວນີ້ຫັ້ນ. ບໍ່ໄດ້ມີ. FC ເພິ່ນກະຖາມມາເຂົ້າມາຢູ່ພີ່ນ້ອງເອີຍວ່າ ບໍ່ໄດ້ນອນນະນະ ແບບວ່າມາຢູ່ມື້ຊືນນີ້ ມາແລ້ວກໍເມືອຈັ່ງນະ ມາຢູ່. ກໍບໍ່ໄດ້ວ່າຊິມານອນຈັ່ງນະ. ບາງເທື່ອກໍມານອນຄືນໜຶ່ງຫັ້ນນະ ຈັ່ງນະ. ເຈົ້າເພິ່ນກໍມາຢ້ຽມຢູ່ເນາະ. ເຫິງ ດົນໆ ນະ ຈັ່ງນະ ມານອນຄືນໜຶ່ງສອງຄືນ ດົນຈັ່ງໃດ ເຫິງນະ ຊິໄປມື້ຈັ່ງນະ ກະວ່າເຄິ່ງເດືອນຈັ່ງໄປ ເອີ ມານອນຢູ່. ປະມານນີ້ນະ ແລ້ວມື້ວານກໍມາຢູ່ ມາແລ້ວກໍເມືອຈັ່ງນະ. ເພິ່ນແລະ ເຮົາເຮັດໃຫ້ເພິ່ນໄດ້ເດ້ ເພິ່ນຊິເຮັດແນວໃດກໍແລ້ວແຕ່ເພິ່ນ. ມາຢູ່ ເຮັດໃຫ້ເພິ່ນແລ້ວ ທົ່ວເລີຍເດ້. ກໍແລ້ວແຕ່ເພິ່ນແຫຼະເນາະ. ແມ່ນ ແບບວ່າໃຈໃຜໃຈມັນວ່າ ແມ່ນ ເພິ່ນຊິ ທຳມາຫາກິນຢູ່ພຸ້ນກໍເຮັດຢູ່ໄປ. ເພິ່ນແລ້ວເພິ່ນທົ່ວເພິ່ນໄດ້ເດ້. ເຮົາກະບໍ່ໄດ້ເຂົ້າໄປພີ່ນ້ອງເອີຍເນາະ ມັນກະ ຢູ່ກັບຜົວເພິ່ນຢູ່ພຸ້ນນັ້ນແຫຼະ ຫຼາຍຢ່າງຫຼາຍແນວພີ່ນ້ອງເອີຍ. ກອງຖ່ານໄວ້ແລ້ວລູກເອີຍ ບ່ອນເກົ່າພຸ້ນແຫຼະ. ຄືວ່າແຫຼະ ມັນ ເຮົາມີເຮືອນກະຄືວ່າເພິ່ນບໍ່ມີໝ່ອງອັນ ແບບແມ່ນແຫຼະ ບໍ່ມີບ່ອນທຳມາຫາກິນຊັ້ນນະ ແບບວ່າມັນຍາກຫັ້ນນະ ພື້ນຮົ່ວຄືກັນ ຢູ່ພຸ້ນປານເຮົາເຄີຍຢູ່ແລ້ວ ຈັ່ງນະ. ຍຸງໃຫຍ່ ໂຕໃຫຍ່ແທ້. ໃຫຍ່ແລ້ວ. ໄປຢູ່ພຸ້ນໄດ໋ ຍຸງຫຼາຍເດ້ ໃຈນີ້ລູກເອີຍ ນີ້ ເພາະວ່າແຖວຫ້ອງນ້ຳເດ້ ແຖວ ເນາະ. ຄືແມ່ແບບນີ້ແຫຼະ ປຽບທຽບແບບນີ້ແຫຼະ ນີ້ໄໝ້ແລ້ວບໍ່ນີ້ ເບິດ ເຂົາບໍ່ ເຮັດໄດ້ ບໍ່ຈັກຄືກັນ ແມ່ກໍບໍ່ຮູ້ເລື່ອງນີ້ ຍັງວ່າຄິດໄປຄິດມາກໍ ໂອ້ຍ ເຮັດຢູ່ພຸ້ນອີກບໍ່ ຄິດຜູ້ດຽວຫັ້ນນະ. ໄດ້ທ່ຽວ ວ່າ ລົງໄປເບິ່ງດູ ວ່າຊັ້ນ ລົງໄປເຮັດເບິ່ງດູສ່ຽວເອີຍວ່າ. ຄືມີໄມ້ຕະຫຼອດເດ້ຢູ່ຫັ້ນບໍ່? ວ່າໄດ້ 15 ເປົາ ຫຼືວ່າ 20 ຈັ່ງກໍຄືລູກເອີຍ ຢູ່ຫັ້ນ ແປດບໍ່ ເຈັດບໍ່ເດ້ ມັນວັດນ້ອຍ ມັນໜ້ອຍເງິນຫັ້ນນະ ແລ້ວເຮົາບໍ່ພໍກິນ ນີ້ຊັ້ນຈະໄປ. ເຮັດດຽວນີ້ ໄປຂາຍດຽວນີ້ ໝົດດຽວນີ້ຫັ້ນ ເຂົາວ່າເຈັດແປດສອບເດ້ ມັນບໍ່ຫຼາຍເດ້. ຢູ່ພຸ້ນຈະວ່າ 20 ເນາະ 15 ສອບ ນີ້ຄືຢູ່ຫັ້ນນະ. ອັນນີ້ບັດເທື່ອລະໜ້ອຍລະໜ້ອຍ ມັນບໍ່ຄ່ອຍມີໄມ້ ຈະໄປເອົາໃນໃສ ບ່ອນແມ່ເອົາແຕ່ລະບຸກເບີກ ແຕ່ລະບ່ອນກະໝົດລະເດ້. ແຕ່ມີແມ່ມາຢູ່ແຕ່ບິດກະເທື່ອລະ 20 ອະເດ້ ເທື່ອລະ 15 ເທື່ອລະ 20 ສອບມາເດ້ ກະໄຄແດ່ປີກາຍນີ້ນະ. ບັດຕົກມາປີນີ້ ໂອ້ຍ ບ້ານເຂົາກໍເອົາເນາະ. ເຂົາບໍ່ໄດ້ຢູ່ເດ້ລູກເອີຍ ເຮັດ ເຂົ້ານ້ຳຈຳປາເດ້ ເປັນຈັ່ງໃດ ຍັງຢູ່ບໍ່? ເຂົ້າກະຍັງບໍ່ຫຼາຍລູກເອີຍ. ຍັງບໍ່ຫຼາຍແລ້ວ ບໍ່ຫຼາຍ ຊື້ກະເທື່ອລະ 3 ໂລ ໂລລະ 10 ພັນ ຊັ້ນນະ ກະ 30 ໂຕບໍ່ງາມຫັ້ນນະ. ໂຕງາມກະ 13 ໂຕງາມນັ້ນ. ແລະຮັບຈ້າງຮັບຫຼາຍໄປຫັ້ນແຫຼະເນາະ ເຮັດໄປ ມັນບໍ່ມີແນວໃຫ້ມີຄົນຮັບຈ້າງນຳຫຍັງບໍ່ ຊຸມມື້ນີ້? ບໍ່ ບໍ່ມີນະ. ແລ້ວແຫຼະທີ່ວ່າ ເລື່ອງອັນປູກຫັ້ນປູກນີ້ກະ ພີ່ສ່ຽວຫຍຸ້ງເຄຍຫຍ້າກະບໍ່ມີລູກເອີຍ. ທໍແຕ່ທານແຫຼະໄປ ເຮັດໄດ້ ຫາໄປນີ້ແຫຼະ. ມື້ອື່ນແມ່ກໍໄປດອງ ໄປຊ່ອຍດອງເພິ່ນນີ້ ໄປລ້າງຖ້ວຍລ້າງບ່ວງໄປຫັ້ນແຫຼະຫັ້ນນະ ໃນບ້ານເຮົານັ້ນແຫຼະ ເພິ່ນມາຮອດເຮືອນຮອດຊານແລ້ວກໍໄດ້. ແລ້ວກໍພັກຜ່ອນກ່ອນວ່າ ມື້ວານນີ້ນະ. ດຽວບ່ອນບໍ່ຮອດກໍບໍ່ໄດ້ໄປລູກ. ດອງເດ້ ບໍ່ແມ່ນຄົນລົ້ມຄົນຕາຍວ່າ ເພິ່ນບໍ່ໄດ້ຮອດເດ້ ເຮົາກໍບໍ່ໄດ້ໄປແລ້ວເດ້. ຈ່າຍນີ້ກໍມີນີ້ ຈ່າຍນີ້ກໍມີນີ້ ຍັງກ້ຽງຍັງກ່ອຍຄືເກົ່າ ພີ່ນ້ອງເອີຍເນາະ. ເສຍແລ້ວລູກເອີຍ ຢູ່ໄປ ເຮົາຄືເກົ່າ ພີ່ນ້ອງເອີຍ ມາຍາມໃດກໍໄດ້ ຮັກຄືເກົ່າ ຖືວ່າຮັກສາໄດ້ດີຂະໜາດ. ໃສວ່າຊິໄປຂົວ ຍັງບໍ່ໄດ້ເຮັດບໍ່? ຍັງຫັ້ນແຫຼ້ວລູກ ຍັງເດ້ ຄົວ. ເຂົາກິນເຂົ້າແລງບໍ່? ຍັງ ໂອ້ຍ ຍັງ. ລູກຍັງບໍ່ໄດ້ມານະ. ຄັນເຮັດກິນແລ້ວ ແລ້ວແມ່ກໍກິນກ່ອນກໍໄດ້ດອກ ອັນລູກເອີຍ ເລື່ອງຂອງເຂົາຫັ້ນນະ. 7-8 ໂມງພຸ້ນກໍມາກໍໄດ້. ໄປໃສ ດຽວ ໄປຫຼິ້ນເຮືອນເຄີຍປາແລ້ວວະ ປູປາຫັ້ນແຫຼະ ໄປ ຊື້ອັນເຂົ້າປຸ້ນມາຕ້ອນຢູ່ ພີ່ນ້ອງເອີຍເນາະ. ຄ່ຳມືດແລ້ວແມ່ວ່າ ແມ່ນໃດນີ້ ມາແຕ່ບ້ານ ມາແຕ່ໃສເດ້. ເລີຍມາພີ້ບໍ່ວະ? ເລີຍມາພີ້ແຫຼະ. ຫຼອດໄຟແມ່ຕາຍເດ້ນີ້. ຮະ? ກໍຢ່າມັນດອກໄປ. ຈັກຫຼອດເລີຍ ຫຼອດໄຟຕາຍ? ເອົາ ກໍຕາຍສອງອັນນີ້ ສອງອັນລູກເອີຍ. ອັນນີ້ກໍຕາຍນະ ອັນນັ້ນກໍຕາຍ ແບບວ່າມັນຂາດອັນນັ້ນ ແບບວ່າຊື້ໃໝ່ແລ້ວກໍມາຕໍ່ ກໍບໍ່ໄດ້ເປັນຫຍັງດອກ ມັນກໍເຮືອງຫັ້ນແຫຼະ. ຫັ້ນນະ ນີ້ຫ້ອງໂລ່ງນີ້ກໍ ມັນຕ້ອງເອົາແບບເປັນແບບ ເຮົາ ແລ້ວນີ້ກໍດອກໜຶ່ງ ແຕ່ແມ່ຢາກໄດ້ແບບນັ້ນນະເດ້ ແມ່ຢາກໄດ້ຫຼອດໄຟແບບນັ້ນໄດ້ອັນ ແບບເປັນກຽວຫັ້ນນະ ມັນຈັ່ງປ່ຽນງ່າຍ ແບບນັ້ນແມ່ມັກຫັ້ນ. ອັນນີ້ມັນຈະປ່ຽນງ່າຍໄປ ຂໍ້ໜຶ່ງເຂົາວ່າເປືອງ ມັນເປືອງໄຟໂພດ ແບບວ່າເພິ່ນວ່າແນວນີ້. ນີ້ກໍຄືກັນ ເຮົາກໍຊື້ຫຼອດມາຊຸບໃສ່ກໍໄດ້ຄືກັນນີ້. ໄດ້ ບໍ່ຍາກດອກ ຂໍແຕ່ຊື້ຫຼອດຫັ້ນ ຊື້ຫຼອດມາຊຸບໃສ່ ມັນມີລາງມັນເດ້ ຄວາມສາຍມັນບໍ່ເປັນຫຍັງເນາະ. ມັນມີລາງມັນໃຫ້ເຮົາ ມັນຂາດ ມັນທຳມະດາ ຫຼອດໄຟມັນດົນໆມັນກໍເສຍ ມີແຕ່ສອງນີ້ແຫຼະລູກ ເຮົາໃຕ້ໄຟມັນຕະຫຼອດ ໄກກວ່າຫັ້ນ ນັ້ນກໍເສຍບໍ່? ບໍ່ ບໍ່ໄດ້ເປັນຫຍັງ. ໃນເຮືອນໄດ້ຊະ? ໃນເຮືອນກໍມີແຕ່ຫ້ອງໂລ່ງກັບອັນນີ້ແຫຼະ ສອງຫຼອດເທົ່ານີ້ແຫຼະ. ໃນໜ້າຫ້ອງຕົວນີ້ນີ້ ກັບຕົວນີ້ ນັ້ນເດ້ ແນວນັ້ນ. ໄຟກໍບໍ່ຮຸ່ງເນາະ. ອັນນີ້ເຂົາຈະມີຈະໝ່ຳນອນ ອັນນີ້ ນີ້ລູກ ນີ້ ໃນນີ້ ອັນນີ້ບໍ່ເປັນຫຍັງດອກ ເປັນຫຍັງຫັ້ນເດ້ ຫັ້ນ. ເບິ່ງເຂົາເຮັດໃຫ້ບໍ່ຫັ້ນ ບ່ອນນອນເຂົາ. ເອົາ ໃຜນອນຢູ່ນອກ? ຈະໝ່ຳຈະມີ ຄືນອນຢູ່ນອກ ຫັ້ນເດ້. ນີ້ບໍ່ໄດ້ເປັນຫຍັງອັນນີ້ນະ ຄືນອນຢູ່ນອກພີ້. ນອນຢູ່ນອກ ມັນຮ້ອນບໍ່? ຈັກນຳເຂົາແຫຼະ ເຂົາຢາກນອນ ບາງເທື່ອເຂົາກໍນອນຢູ່ໃນ ບາງເທື່ອເຂົາກໍນອນຢູ່ພີ້. ຕາມທີ່ເຂົາຄິດຫັ້ນນະ ເຂົາສອງຄົນເຂົານະ ມີຫ້ອງກໍບໍ່ນອນເນາະ. ອີແມ່ ເຮົາຈະນອນຢູ່ນອກ ອ້າວ ໄປນອນເຮັດຫຍັງ ແມ່ວ່າແນວນີ້. ບໍ່ ແມ່ ມື້ໜ້າເຮົາເຂົ້າໄປນອນໃນອີກວ່າຊັ້ນ. ບໍ່ໄດ້ກໍມັນຊິໄດ້ ເຂົາບໍ່ຄິດແນວນັ້ນເດ້. ແລ້ວແຕ່ເຂົາຄິດດອກໄປ ເພິ່ນນັ້ນເນາະ ເພິ່ນຢາກນອນແບບໃດເນາະ ຫ້ອງເຮັດໄວ້ໃຫ້ເດ້. ໂດຍ ຫ້ອງເຮັດໄວ້ໃຫ້ແລ້ວຊິ ເພິ່ນຢາກນອນແບບຊີ້ກໍໃຫ້ເພິ່ນນອນເນາະ. ຫ້ອງກໍສອງສາມຫ້ອງເລີຍເດ້. ອັນນີ້ໃຜຈະນອນນີ້? ຫ້ອງເຈົ້າ ອັນນີ້ແມ່ເອງ ອັນນີ້ນະ ຫ້ອງເຈົ້າແລ້ວວ່າຕົວນີ້. ໂດຍ ກຸນແຈໄປໃສຄືນ້ອຍແທ້? ອ້າວ ກຸນແຈນ້ອຍແຫຼະ. ໂອ້ ມັນຊິກັນຫຍັງໄດ້ນີ້ເນາະ. ເຂົາມ້ຽນນັ້ນມ້ຽນນີ້ ເຮົາໄປປານນັ້ນນະ ອັນນີ້ໄດ້ ເດັກນ້ອຍຫັ້ນແຫຼະ ໃຊ້ໂທລະສັບແມ່ກະ ເຮືອນຄົງເຮືອນຄົວກໍຍັງຮຸ່ງເບິດຢູ່ເນາະ. ບໍ່ເປັນຫຍັງ ທໍ່ແຕ່ອັນນີ້ແຫຼະນີ້ ທໍ່ແຕ່ນີ້ກັບອັນນີ້ນີ້. ຢ່າງເປັນແທ້ ຫຼອດ ຢູ່ນີ້ເດ້ ໃຫ້ມັນຮຸ່ງ. ອັນນັ້ນຍັງວ່າໝູ່ວ່າຄືວ່າມືດ ໂອ້ຍ ມັນໃສ່ໄຟຂາດວ່າ. ໂອ້ຍ ຊື້ໃສ່ແດ່ ເຫັນວ່າກໍໄດ້ເນາະ. ຫຼອດໄຟຂາດກໍຊິບໍ່ແຊຊື້ມາໃຫ້. ຄືວ່າແລ້ວກໍຈັບໜ້າບິດຫຼັງ ລູກເອີຍ ເງິນກໍໄດ້ ບໍ່ແມ່ນບໍ່ດອກວ່າຫັ້ນນະ ກໍ ຊື້ມາໃສ່ແດ່ ເຫັນວ່າເນາະ. ອົດໄປນີ້ແຫຼະ ເຮັດໄດ້. ຊື້ມາໃສ່ ບ່ອນອື່ນກໍເຮືອງໝົດ ໝູ່ວ່າ ໜ້າບ້ານມັນເຮືອງກວ່າວ່າຊັ້ນ. ກໍບໍ່ວ່າດອກວ່າໃຫ້ຊື້ມາຕອນນີ້ຫັ້ນນະແມ່ ບັດຍາມເຮົາໄດ້ເງິນ ມື້ໜ້າມື້ໃນພຸ້ນແຫຼະລູກເອີຍ ບັດຍາມເຮົາໄດ້ເງິນ ຊື້ຫັ້ນແຫຼະ ບັດຍາມເຮົາໄດ້ເງິນ ມັນມືດໂພດນະ. ບັດຍາມເຮົາໄດ້ເງິນເຮົາກໍ ກໍມືດຢູ່ເດ້ ຍາມມື້ຄືນເດ້ມືດ. ແຕ່ກໍບໍ່ເປັນຫຍັງດອກ ໄຟໜຶ່ງຈິດກໍເຮືອງຫັ້ນແຫຼະ. ບໍ່ ມັນກໍບໍ່ຄັກປານໃດແຫຼະເນາະ. ບໍ່ແລ້ວ ໝູ່ຫຼັງນ້ອຍໆກໍຍັງໝູ່ສີ່ຫ້າດອກນັ້ນເດ້ ຊະເດ້ ເຮືອນຫຼັງນັ້ນກໍຍັງສີ່ຫ້າດອກພຸ້ນເດ້. ສອງຫຼອດມັນກໍຊິຢູ່ປະມານເທົ່າໃດ ຄັນວ່າອັນນັ້ນກໍປະມານແສນປາຍ. 70 ແລ້ວມັນຈັ່ງອັນນັ້ນ ໄຟ ປະມານແສນປາຍ. ຍາມເຮົາຂາຍທົ່ງຂາຍຖ່ານໄດ້ ເຮົາກໍຊື້ເອົາມາໃສ່. ມື້ໜ້າມື້ໃນພຸ້ນເອີຍ ຊື້ຄືກັນແຫຼະ ບໍ່ໄດ້ແລ້ວ ອົດເຫິງແລ້ວເດ້. ເຫິງແລ້ວ ໂອ້ຍ 3 ເດືອນແລ້ວ ມືດນັ້ນ. ມັນຍັງບໍ່ພໍຊິໄດ້ຊື້ບໍ່? ມັນຍັງ ນັ້ນແຫຼະ ແບບຈັກໜ້າບິດຫຼັງຢູ່ບໍ່? ດຶງໜ້າດຶງດັງບໍ່? ບໍ່ຢາກເວົ້າລູກເອີຍ ຢ່າເລີຍໄປ. ເອົາໃຈຢູ່ແມ່ ແຕ່ວ່າເຮັດຈັ່ງໃດຊະເນາະ ເຮົາກໍຈັກຊິ ຢູ່ໄປ ເຮັດໄປລູກເອີຍ ເທົ່າເລັກນ້ອຍຖ່ານກໍໄດ້. ຖ່ານກໍບໍ່ພໍໄດ້ຫຼາຍ ອັນນັ້ນຄິດວ່າຊິລົງໄປພຸ້ນອີກບໍ່ ແກ່ເລາະລົງໄປພຸ້ນອີກບໍ່ ຄິດຜູ້ດຽວໄດ໋ມື້ນີ້ຫັ້ນນະ. ຄິດແຫຼະ ມັນບໍ່ຫຼາຍນະ ຖ່ານບໍ່ຫຼາຍ ວ່າບໍ່ມີໄມ້ແຫຼະ ຄັນມີໄມ້ກໍຊູຫັ້ນແຫຼະ ຄືຢູ່ພຸ້ນນະລູກເອີຍ. ມີໄມ້ມັນກໍໃສ່ນ້ຳຖ່ານເນາະ. ອັນນີ້ເພາະວ່າໄມ້ກໍຊ່ຳນີ້ ເຮັດໄດ້ຊະ. ໃນໃຈເຮັດໃຫຍ່ແລ້ວ ຊາວບໍ່ ຢ່າງນັ້ນ ພໍໄດ້ຢູ່ ພໍໄດ້ຢູ່ໄດ້ກິນຫັ້ນນະ. ອັນນີ້ເປັນຫຍັງ ເຈັດບໍ່ ແປດສອບບໍ່ ຈັ່ງນະ 10 ສອບບໍ່ຫັ້ນເດ ມັນກໍໝົດມື້ດຽວນີ້ ໄປຂາຍມື້ນີ້ກໍໝົດມື້ນີ້. ບໍ່ໄດ້ ກໍຄືສະຫຼຸບເລື່ອງນ້ຳນີ້ແມ່ນມີແຕ່ຊື້ເຊືອກໃສ່ໄມ້. ໂດຍ ເຊືອກ ແລ້ວກໍໃສ່ໂຕດຳເດ້ ໃສ່ກົມໆເດ້. ຢ່າງລະ 10 ເມັດ ຫຼື 15 ເມັດນີ້ຍິ່ງດີ ເພິ່ນວ່າແນວນີ້ ຄັນເຈົ້າມີ ເພິ່ນວ່າແນວນີ້ ອັນນີ້ເຂົາເຮັດຊົ່ວຄາວໄວ້ຊື່ເດີ ເພິ່ນວ່າແນວນີ້. ມັນບໍ່ລົງຮອດ 15 ແມັດ ເພາະວ່າ ມັນຍັງບໍ່ໄດ້ລົງຮອດ ແຕ່ວ່າໃຫ້ເຜື່ອໄວ້ ຫັ້ນລະວ່າແນວນີ້ຫັ້ນນະ. ເປັນຄ່າ 10 ແມັດນີ້ກໍຍັງບໍ່ແຮງເລີຍແມ່ 10 ແມັດນີ້ກໍຍັງ ຄັນມາບັດນີ້ກໍ 150,000 ອີກນີ້ ບໍ່ແຮງເລີຍ ຄັນເອົາຂຶ້ນອີກຫັ້ນນະ. ເພາະວ່າມັນບໍ່ຮອດ ເພາະວ່າມັນລົງໄປນີ້ກໍມັນລົງໄປບັກຫຼາຍແມັດເດ້. ໂດຍ ບັດນີ້ຄັນເຮົາຊິໄປຊື້ ມັນ ບໍ່ແລ້ວ ມັນຫຼາຍໂພດ. ບໍ່ ເອົາອອກໂຕນັ້ນຫັ້ນ ໂຕນັ້ນເອົາອອກແລ້ວ ສາຍເປນີ້ຊິໃຊ້ເຮັດຫຍັງຫັ້ນນະ ເພິ່ນວ່າແນວນີ້. ສາຍເປອັນໃດ? ອັນນີ້ສາຍທີ່ວ່າ ອັນນີ້ສາຍໄຟອັນນີ້ ເອົາໂຕສາຍແບບກົມໆຫັ້ນນະ ກໍ 10 ແມັດນີ້ແຫຼະ ປະມານນີ້ແຫຼະ. ເອົາ ບໍ່ໄດ້ແມ່ນສາຍຕົວນີ້ບໍ່ລົງໄປ? ບໍ່ໄດ້ ສາຍກົມນະລູກ ສາຍກົມ ສາຍດຳມາເດ້ ສາຍກົມນັ້ນມັນເປັນສາຍມາກັບ ສາຍດຳໆມາເດ້ ສາຍກັບໄຫຼເອງໄດ໋ນັ້ນນະ. ອັນນັ້ນແຫຼະ ເພິ່ນໃຫ້ຊື້ແບບນີ້ ເພິ່ນວ່າແນວນີ້. ແລ້ວກໍເຊືອກຫັ້ນ ແຕ່ວ່າຕົວນີ້ເຮົາໃສ່ສາຍນີ້ກໍໄດ້ ຕົວນີ້ນະ ບໍ່ເປັນຫຍັງອັນນີ້ນະ. ແລະເຊືອກ ສາຍລວດນີ້ກໍໄດ້ ບໍ່ເປັນຫຍັງ ສາຍນີ້ນະ. ເຊືອກນັ້ນຫັ້ນ ມັນແຮງດີ ມັນແຮງດີກວ່າອັນສາຍຕົວນີ້ອີກ ສາຍຕົວນີ້ມັນເປັນສາຍທອງເດ້ ສາຍທອງແດງຕົວນີ້ນະ. ແລ້ວກໍເຮັດໃໝ່ ເຮັດໃໝ່ແລ້ວກໍເອົາໄວ້ເທິງ ເພິ່ນວ່າອັນນີ້ຍັງເອົາໄວ້ຕ່ຳຢູ່ ຝົນຕົກນ້ຳລົງມັນຊັອດ ເພິ່ນວ່າແນວນີ້ ອັນເດ ອັນເດ ເອົາໄວ້ນະ ອັນເດ ຊິເອົາຂຶ້ນໄວ້ເທິງ ໝ່ອງຄຽນນະ. ແມ່ນ ບັດເຮັດຄືຊ່າງລົດເຮັດຫັ້ນເດ້ ແບບນັ້ນຫັ້ນນະ ມື້ໜ້າເພິ່ນວ່າແນວນີ້. ເອົາໄວ້ແບບນີ້ຫັ້ນ ຝົນຖືກແລ້ວໄຟຊັອດເລີຍລະວ່າແນວນີ້ ມື້ໜ້າເຮັດໃໝ່ອີກລະວ່າ ຄັນເຈົ້າມີລະວ່າແນວນີ້. ໄປຫາເພິ່ນອີກ. ໃຊ້ຕົວໃດມັນຫັ້ນນະ ເບິ່ງ ຫັ້ນນະ ບ່ອນຫຼັກຫັ້ນເດ້ລູກ ບ່ອນໄມ້ຫັ້ນເດ້. ຢ່າຈັບເດ້ລະວ່ານີ້ນະ. ໃຊ່ອັນນີ້ ແມ່ນ ອັນນີ້ແລະເທິງເອົາໄວ້ຢູ່ພີ້ລະວ່າແນວນີ້ນີ້ ໂອ້ຍ ໃຫ້ຕິດໄວ້ຢູ່ພີ້ລະວ່າ. ເຮົາຂຽນຄັກຢູ່ເດ້ ຂຽນຄັກຢູ່ນີ້ ມັນຍາມຝົນຕົກພຸ້ນລະວ່າແນວນີ້. ໄດ້ໃຊ້ແບບຊົ່ວຄາວລະນີ້ ເປັນເດືອນໜຶ່ງກໍໄດ້ຢູ່ດອກ ເດືອນໜຶ່ງ. ເຮົາຂຽນດີແລ້ວມັນກະ ເຮົາຂຽນເອົາສະກອດຂຽນຈົນຫຸ້ມໄປເລີຍກະໄດ້ຄືກັນ. ເພິ່ນຂຽນໃຫ້ດີຢູ່ນີ້ກະນະ. ນີ້ແຫຼະ ບັດຊິເປັນກະເຂົ້າດຽວວ່າ ນ້ຳກໍໄດ້. ໂອ້ຍ ເຮົາຂຽນດີຢູ່ນະ ມັນກໍບໍ່ເປັນຫຍັງດອກ ມັນກໍປະມານນີ້ແຫຼະ ນີ້ມັນກໍບໍ່ໄດ້ມີຫຍັງ ມັນຂຽນດີເລີຍເດ້. ເຈັດແປດມື້ພຸ້ນແຫຼະ ເອົາຂຶ້ນໄວ້ໃນເຮືອນຈັ່ງວ່າ. ເພິ່ນກໍເຄີກເນາະ ເພິ່ນກໍໄປເຮັດວຽກຢູ່ຫຼັກ 8 ພຸ້ນ. ແຮ່ງມືດແລ້ວເດ້ລູກເອີຍ. ມືດແລ້ວນີ້ເນາະ. ມືດແລ້ວ ແມ່ເພິ່ນມືດຊ້ຳທາງນີ້ເດ້. ກໍຢ່າແຫຼະ ມືດກໍຈະໄຟໂຊລາເຊວກໍຂຶ້ນອີກຫັ້ນເດ້. ໃຊ້ອັນກະປອມກ່ອນບໍ່? ເອົາໄວ້ໃນໃສແລ້ວກະປອມມັນ? ຮະ ໂອ້ ຮະ ແມ່ນບັກຊ້າງເອົາໄປບໍ່? ນັ້ນຍັງວ່າເອົາໄວ້ໃສແລ້ວກະປອມນັ້ນ? ຢູ່ໃນໝໍ້ເດ້ແມ່ ແມ່ເອົາໄວ້ໝໍ້ໄດ້ກິນນີ້ນະ. ແມ່ເອົາໄວ້ໃນໃສແລ້ວຄືບໍ່ເຫັນ? ໂອ້ຍ ເອົາໄວ້ຕຳເດ້ ມັນກິນເດ້ນີ້ ໃຜຊິຮູ້ນີ້. ເບິດແລ້ວບໍ່? ບໍ່ ຍັງ ຍັງ. ເກືອບໄປເດ້ຫະ. ເອົາໄວ້ແລ້ວ ໃນໃສແລ້ວ. ໂອ້ຍ ເກືອບບໍ່ ຍັງດີແລ້ວ ທີ່ວ່າຊ່າງມາຈັດການເນາະ. ເອີ ຂົ້ວຊິຜັກໃສ່ຫຍ້າແລະແກງເອົາ ບໍ່ໄດ້ກິນແລງ ໂອ້ຍ ກັບໜໍ່ໄມ້ກຳໜຶ່ງຫັ້ນເດ້ ໜໍ່ໄມ້ຫັ້ນເດ້ ແມ່ໄປຫາ ໝໍ້ໄຟໂຊລານີ້ ຕັ້ງແຕ່ບໍ່ແສນຊື້ໃຫ້ຢູ່ພຸ້ນບໍ່? ໂດຍ ລູກ ແມ່ນແລ້ວ. ອໍ ຂອງລູກແຫຼະນີ້ ທົນດີເນາະ ລຸ້ນນີ້ເນາະ. ທົນແລ້ວ ອັນເຫຼືອງໆ ເຈົ້າໄປຊັ່ງນີ້ ພົ່ນພະແຕ່ຕູບແມ່ພຸ້ນເດ້. ພົ່ນພະນະ ກໍເລີຍເປັນເຫຼືອງໆ ໃຊ້ໄດ້ຄືເກົ່າ ພີ່ນ້ອງເອີຍເນາະ ຖືວ່າທົນເຕີບຢູ່. ທົນແລ້ວ. ນັ້ນແຫຼະ ເຫັນແລ້ວບໍ່ ມັນກໍຮອດເຖິງເວລາແລ້ວ ມັນກໍຂຶ້ນເອງນີ້. 6 ໂມງປາຍແລ້ວເດ້. ໂດຍໆ ໄປໆ ດຽວເອົາມັນມາໃຫ້ກ່ອນ. ເອົາຂອງຕ້ອນມາ. ໂດຍລູກ ໃຈ ເອົາປຸ້ນເດີ ປຸ້ນສອງຊຸດ. ພໍໄດ້ກິນມື້ແລງ. ເຂົ້າປຸ້ນ ບໍ່ມີຫຍັງ ອັນໃດມາຢ້ຽມໄດ້ຊິໄດ້ແມ່. ເອີ ຊິເປັນອີຫຍັງລູກເອີຍ ແມ່ກໍບໍ່ໄດ້ວ່າຫຍັງເນາະ ກໍດີແຫຼະ ເຫັນໜ້າເຫັນຕາ ໃຜຊິວ່າຈັ່ງໃດລູກເອີຍ ກໍມາແລ້ວເນາະ. ຢ້ຽມມາຢາມເບິ່ງເປັນຈັ່ງໃດ. ໂອ້ ຊ້າງຕາມຫຼັງເລີຍຢູ່. ຕາມຫຼັງບໍ່ລູກ ຈະໄດ້ກິນເດີລູກເດີ ຢາກແລ້ວຫັ້ນ ຢ່າພາດເດີລູກເດີ. ກິນ ກິນນ້ຳມັນເດ້ ຈານໃສ່ເຂົ້າ ກິນແລ້ວ ຄັນເຜັດ ເຜັດແບບນີ້ລະກິນ. ມີຫາງລອງໆ ລອງໆ ຢູ່. ຄັນປະເພດແກງໜໍ່ໄມ້ນ້ຳມັນລະບໍ່ ລູກກໍບໍ່ກິນແລ້ວ ມັນກໍໄດ້ ແກງໜໍ່ໄມ້ ອັນນັ້ນບໍ່ໄດ້ ຊອດກໍບໍ່ກິນໄດ໋. ບໍ່ ຊອດກໍບໍ່ກິນ ຈັກວ່າເປັນແນວນີ້ ຢາກກິນແຕ່ຊີ້ນໝູ ບາງແນວກັບປາທູເດ້. ທີ່ຢາກກິນແຕ່ຂອງແຊບ ເວລາແມ່ຂາດເຂີນກໍແບບນີ້ນີ້. ຢາກກິນຂອງແຊບກໍຕ້ອງໄປ ແມ່ຊິແກງໜໍ່ໄມ້ກຳໜຶ່ງຫັ້ນ ມື້ແລງນັ້ນນະ. ຫາເງິນຊ່ອຍກັນແຫຼະ ບໍ່ ໄປຫາເງິນຊ່ອຍ. ບໍ່ໄດ້ໄປໄດ໋ ໄປເອົາຟືນກໍໄປ ໄປເປັນໝູ່ແມ່ເດ້. ໄປໝູ່ວ່າ ໄປ ເອີ ຕ້ອງເຮັດວຽກຊ່ອຍ. ເອີ ໄປເປັນໝູ່ແມ່ແລ້ວ ແມ່ຂາຍຖ່ານ ແລ້ວກໍບອກມັນວ່າ ແມ່ຂາຍຖ່ານລູກ ມື້ນີ້ຕ້ອງໄດ້ກິນອາຫານ ກິນຊີ້ນໝູເດ້. ຕ້ອງໂຊຄວາມສາມາດໃຫ້ຄົນເຫັນຈັກໜ່ອຍ ເຂົາເຈົ້າກໍ ໂອ້ຍ ອັນເພິ່ນກໍອັນນັ້ນແຫຼະ. ອີ່ຕົ້ນຈະກິນແຕ່ຊີ້ນໝູ ເອີ ຢູ່ເພິ່ນ ເອີ ຊີ້ນໝູເນາະ ນີ້ກໍຢາມັນ ໂຊຄວາມສາມາດ ມີຄວາມ ແບບວ່າປີ້ງຫັ້ນນະລູກ ປີ້ງແລ້ວກໍ ປີ້ງແລ້ວ ເອົາຜັກແລ້ວກໍ ເອົາໃສ່ຫັ້ນນະ ເອີ ໃສ່ເຂົ້າເດ້ ຈານຊະນະມັນນະ ກິນບໍ່ໃຫ້ເວົ້າ ໝົດເປັນຈານເລີຍນະ. ອັນນີ້ຫິວເດ້ ເພິ່ນມືດມື້ເດ້ ມື້ນີ້ບໍ່ໄດ້ກິນເດ້. ເອີ ຫິວ ມື້ນີ້ມືດມື້ບໍ່ໄດ້ກິນລູກຂ້ອຍນະ. ໂອ້ຍ ອີ່ຕົນມັນເດ້ວ່າລູກເອີຍ. ເຫງົາໄດ໋ ເຫງົາ ບໍ່ໄດ້ກິນຊີ້ນໝູແລ້ວເຫງົາ. ບໍ່ ບໍ່ໄດ້ກິນອາຫານເຫງົາໄດ໋. ຢາມັນເຫງົາກໍເຫງົາ ບໍ່ມີ. ແມ່ໄດ້ກິນເຂົ້າທຳມະດານີ້ ກັບປາຊິວຫັ້ນນະ ແມ່ໄປສອນເດ້ກໍກິນເດ້ປາຊິວນະ. ແມ່ນ ເອົາກິນ ຈັກແລ້ວມື້ອື່ນເທື່ອອົດບໍ່ໄດ້ ອີ່ຕົນມັນເດ້ ແມ່ກໍໄປແລ້ວມື້ອື່ນ ຢ້ານເວລາໄປຊ້າຫັ້ນນະ. ອີ່ຕົນນະລູກ ກົວຄົນເປັນເພາະຫຍັງ ຄົນເພິ່ນເວົ້າເປັນ ມັນເພິ່ນເວົ້າບໍ່ເປັນເດ້ ແມ່ອີ່ຕົນແບບນີ້ ໄປຮູ້ຈັກຄວາມ ມາ ມາກໍມາອີ່ຫຼີ. ໂດຍ ເອົາຊະເດີແມ່ເດີ ມັນເລີ່ມຄ່ຳແລ້ວພີ່ນ້ອງເອີຍເນາະ. ບໍ່ແຊນກໍບໍ່ມີຫຍັງ ມື້ນີ້ກໍມາຢ້ຽມມາຢາມ ແລ້ວກໍຊື້ເຂົ້າປຸ້ນສອງຊຸດ ແລ້ວກໍກັບອັນນີ້ໄດ້ຊິເອົາເງິນໃຫ້ໄດ້ແມ່ເດີ ໂດຍ ບໍ່ໄດ້ຕິດຖົງຕິດໄທໄວ້ເດີ. ຂອບໃຈຫຼາຍໆ ບໍ່ແຊນເອີຍ ໃຫ້ຢູ່ດີມີແຮງລູກເອີຍ ສຸຂະພາບແຂງແຮງລູກເດີ ລູກປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນລູກເອີຍ ໃຫ້ມີຜູ້ເບິ່ງຜູ້ແຍງຕະຫຼອດໄປລູກກໍໄດ້. ແມ່ມາຢ້ຽມມາຢາມຖາມຂ່າວໄປ ເປັນຈັ່ງໃດເນາະ. ຢູ່ດີມີແຮງ ສຸຂະພາບແຂງແຮງເດີລູກເດີ ແຂງແຮງໄປເລື້ອຍໆລູກເອີຍ ໄປໃສມາໃສກໍໃຫ້ປອດໄພ ສາທຸ ບໍ່ແຊນເອີຍ ມາຢອກຢອດແມ່ລູກເອີຍ ແມ່ກໍຄິດຮອດຄິດເຖິງຫັ້ນແຫຼະ ຄິດແຕ່ຕອນເຮັດເຮືອນລູກເອີຍ ຈົນຮອດປັດຈຸບັນມື້ນີ້ ແມ່ຄິດໄດ້ ແມ່ບໍ່ຄິດ ເອີ ແລ້ວແລ້ວໄປບໍ່ ແມ່ບໍ່ເປັນຄົນຈັ່ງຊັ້ນ ເອີ ຄິດໄດ້ ທ່ຽວມາຄູ່ມື້ຄູ່ມື້ ຊ່ຳນີ້ຍັງແຕ່ໄດ້ເມືອລູກເອີຍ ເອີ ຄິດຮອດຄິດເຖິງ ເພື່ອຊິແລ້ວ ມັນທຳມະດາເຮືອນຫຼັງບັກໃຫຍ່ ໂດຍ ເອີ ບໍ່ມີຫີນບໍ່ມີຊາຍກໍສັ່ງເທື່ອກໍໄດ້ ແມ່ກໍຄິດຫຼາຍສິ່ງຫຼາຍຢ່າງລູກເອີຍ ຈົນແລ້ວເຮືອນ ຈົນໄດ້ເປັນຫຼັງ ຄິດຮອດຄິດເຖິງເດີ ບໍ່ແມ່ນແມ່ບໍ່ຄິດຮອດ. ເອົາ ໂອເຄ ລູກກັບປ້າກ່ອນເດີ ໂດຍ ລູກ ຢູ່ດີມີແຮງ ໂດຍ ໂດຍ ຜູ້ໃດມື້ໜ້າມື້ໃດຊິມາຢ້ຽມໃໝ່ ໂດຍ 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 ຫາກິນເຂົ້າກິນນ້ຳບາດນີ້ ໂດຍ ລູກສະບາຍດີເດີ ສູ່ຄູ່ສູ່ຄົນເດີ ໂດຍ ຜູ້ຫຼັກຜູ້ໃຫຍ່ທາງໃດກໍໃຫ້ຢູ່ດີມີແຮງເນາະ ໃຫ້ສຸຂະພາບແຂງແຮງເດີແມ່ເດີ ເບິ່ງໃນກ້ອງນີ້ແຫຼະ ເຮັດແນວໃດ ຜູ້ຂ້ານີ້ກໍຄິດຮອດຄິດເຖິງແມ່ແຫຼະ ສູ່ຄູ່ສູ່ຄົນລູກເອີຍ ທີ່ວ່າສ້າງເຮືອນສ້າງຊານໃຫ້ແມ່ຢູ່ ແມ່ຄິດຮອດເພິ່ນໃດ ແມ່ເອີຍ ຢູ່ດີມີແຮງເດີ ເອົາ ຢູ່ດີມີແຮງ ເອົາ ເດີແມ່ເດີ ໂດຍ ໂດຍ ສະບາຍດີ ໂດຍ ລູກ ສະບາຍດີ ສູ່ຄູ່ສູ່ຄົນ ລູກກໍໄດ້. ເອົາ ໂອເຄ ພີ່ນ້ອງເນາະ ສຳລັບຄລິບນີ້ກໍຈະໄດ້ຂໍຕົວລ່ຳລາໄປກ່ອນ ຢູ່ດີມີແຮງເບິດສູ່ຄູ່ສູ່ຄົນເດີ ພີ່ນ້ອງເດີ ກໍບໍ່ມີຫຍັງຫຼາຍ ມື້ນີ້ກໍມາຢ້ຽມມາຢາມທາງແມ່ອຸສາ ແລ້ວກໍຈະເດີນທາງກັບ ເອົາ ຢູ່ດີມີແຮງເບິດສູ່ຄູ່ສູ່ຄົນເດີ ພີ່ນ້ອງເດີ ສະບາຍດີ.